ວັນທີ 21 ເດືອນພະຈິກ ປີ 2025 ນີ້, ກອງພັນ 627, ກອງພັນ 629 ເຫຼົ່າຮົບປືນໃຫຍ່ໜ້າດິນ, ກອງພັນ 263 ເຫຼົ່າຮົບປ້ອງກັນອາກາດ ແລະ ກອງພັນທີ 2 ທີ່ຂຶ້ນກັບກອງພົນທີ 2 ໄດ້ສຳເລັດການອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ໂດຍການເຂົ້າຮ່ວມຂອງສະຫາຍພັນເອກ ສອນເພັດ ຈັນສົມ ຫົວໜ້າການທະຫານກອງພົນທີ 2, ມີສະຫາຍພັນເອກ ອຸ່ນເຕົາ ໄຊຍະຄຸນ ຫົວໜ້າຫ້ອງເສນາທິການກອງພົນທີ 2 ພ້ອມດ້ວຍຄະນະພັກຄະນະບັນຊາກອງພົນ, ກອງພັນໃຫຍ່, ພະແນກການທີ່ກ່ຽວຂ້ອງ, ຄະນະຊີ້ນຳການຫັດແອບ, ແຂກຖືກເຊີນ ແລະ ພະນັກງານນັກຮົບທັງສາມເຫຼົ່າຮົບເຂົ້າຮ່ວມ. ການອົບຮົມຫັດແອບປະຕິບັດຍິງລູກປືນແທ້ຄັ້ງນີ້ ເພື່ອກວດກາຕີລາຄາຄືນຄວາມຮັບຮູ້ຄວາມສາມາດໃນການບັນຊາຂອງພະນັກງານນັກຮົບແຕ່ລະຂັ້ນ ໃນການນຳໃຊ້ອາວຸດຍຸດໂທປະກອນເຕັກນິກຂອງເຫຼົ່າຮົບວິຊາສະເພາະຂອງຕົນ ໃຫ້ມີຄວາມຊຳນິຊຳນານຄ່ອງແຄ້ວ, ຮູ້ໝູນໃຊ້ທິດສະດີຫຼັກການທີ່ໄດ້ຮຽນມາເຂົ້າສູ່ພາກປະຕິບັດຕົວຈິງ, ທັງເປັນການປັບປຸງກໍ່ສ້າງກຳລັງໃນຖັນແຖວກອງທັບ ກໍຄືເຫຼົ່າຮົບວິຊາສະເພາະປືນໃຫຍ່ໜ້າດິນ, ເຫຼົ່າຮົບປ້ອງກັນອາກາດ ແລະ ເຫຼົ່າຮົບທະຫານຮາບ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີແບບແຜນສູ້ຮົບທີ່ທັນສະໄໝ, ມີຄວາມຄ່ອງແຄ້ວໃນການບັນຊາສູ້ຮົບ ແລະ ການນຳໃຊ້ອາວຸດຍຸດໂທປະກອນຕ່າງໆ, ເຮັດໜ້າທີ່ເຄື່ອນໄຫວກຽມພ້ອມສູ້ຮົບ ແລະ ສູ້ຮົບມີໄຊໃນພູມິປະເທດຕົວຈິງໄດ້ໃນທຸກກໍລະນີ, ຮັບປະກັນເຮັດໃຫ້ຂົງເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພ. ຜ່ານການອົບຮົມຫັດແອບ ແລະ ປະຕິບັດຍິງລູກປືນແທ້ ເຫັນໄດ້ວ່າມີປະສິດທິພາບສູງ, ສາມາດບັນລຸໄດ້ຕາມແຜນການ ແລະ ຄາດໝາຍທີ່ວາງໄວ້, ຮັບປະກັນຄວາມປອດໄພໃຫ້ແກ່ກຳລັງ ແລະ ພາຫະນະອາວຸດໄດ້ 100 ສ່ວນຮ້ອຍ. ສະຫາຍພັນຕີ ພອນແກ້ວ ພົມບົວທອງ ຮອງຫົວໜ້າການທະຫານກອງພັນ 263 ເຫຼົ່າຮົບປ້ອງກັນອາກາດ ໄດ້ໃຫ້ຮູ້ວ່າ: ອີງໃສ່ແຜນການອົບຮົມຫັດແອບການທະຫານການເມືອງ ແລະ ພະລາທິການເຕັກນິກປະຈຳປີ 2025 ຂອງກອງພົນທະຫານຮາບທີ 2, ຫຼັງຈາກນັ້ນຈຶ່ງໄດ້ສ້າງແຜນການອື່ນໆ ເປັນຕົ້ນແມ່ນແຜນການຍິງລູກປືນແທ້, ແຜນການເຄື່ອນທັບ, ແຜນການພະລາທິການ ແລະ ເຕັກນິກ ຂຶ້ນຜ່ານອະນຸມັດຈາກຂັ້ນເທິງ. ຜ່ານການຫັດແອບຊ້ອມຮົບປະຕິບັດຍິງລູກປືນແທ້ໃນຄັ້ງນີ້ ສາມາດຕີລາຄາຜົນໄດ້ຮັບດັ່ງນີ້: ຍິງເປົ້າໝາຍທາງໜ້າດິນ ສາມາດດັບສູນເປົ້າໝາຍໄດ້ 100 ສ່ວນຮ້ອຍ, ຍິງເປົ້າໝາຍທາງອາກາດ ສາມາດດັບສູນເປົ້າໝາຍໄດ້ 85 ສ່ວນຮ້ອຍ, ສາມາດຍາດໄດ້ໝູ່ຍິງເກັ່ງສອງໝູ່, ໝູ່ຍິງຂັ້ນກາງໄດ້ສາມໝູ່ ແລະ ໄດ້ລະດັບຄາດໝາຍໜຶ່ງໝູ່. ການຫັດແອບຊ້ອມຮົບໃນຄັ້ງນີ້ ຫຼັກໆແລ້ວລະກະແມ່ນໄດ້ປະສົບປະການຕົວຈິງ. ຜ່ານການຫັດແອບ, ອົບຮົມຫັດແອບທິດສະດີ ແລະ ຫຼັກການໃນໄລຍະທີ່ຜ່ານມາ ແລະ ກະໄດ້ຄວາມສາມັກຄີ, ມິດຕະພາບ ແລະ ຄວາມປອດໄພຕາມສີ່ຄາດໝາຍທີ່ກົມກອງໄດ້ວາງໄວ້. ການຍິງລູກປືນໃນຄັ້ງນີ້ ແມ່ນກົມກອງພວກເຮົາສາມາດຮັບປະກັນໄດ້ຄວາມປອດໄພໃຫ້ແກ່ຄົນ ແລະ ພາຫະນະອາວຸດໄດ້ 100 ສ່ວນຮ້ອຍ. ໂອກາດນີ້, ສະຫາຍພັນເອກ ອຸ່ນເຕົາ ໄຊຍະຄຸນ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານນັກຮົບຢູ່ພາກສະໜາມ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍຄະນະຊີ້ນຳ ແລະ ນັກຍິງແຕ່ລະສະຫາຍທີ່ໄດ້ພ້ອມກັນຜ່ານຜ່າຂໍ້ຫຍຸ້ງຍາກນານາປະການ ແລະ ປະຕິບັດຂໍ້ກຳນົດ, ຫຼັກການ, ຈັງຫວະບາດກ້າວ, ການຫັດແອບຍິງລູກປືນແທ້ປະຈຳປີ 2025 ໄດ້ຢ່າງເຂັ້ມງວດ ແລະ ສາມາດຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ. ການຍິງລູກປືນແທ້ໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ ເພື່ອສ້າງໃຫ້ນາຍ ແລະ ພົນທະຫານມີຄວາມຊຳນິຊຳນານທາງດ້ານສິລະປະຍຸດ, ຍຸດທະວິທີ ແລະ ການນຳໃຊ້ອາວຸດຍຸດໂທປະກອນທີ່ທັນສະໄໝ, ທັງເປັນການປັບປຸງກໍ່ສ້າງກຳລັງ, ກໍຄືສ້າງກອງທັບໃຫ້ກາຍເປັນກອງທັບປະຕິວັດທີ່ມີລະບຽບແບບແຜນທັນສະໄໝ, ມີຄວາມພ້ອມໃນການປະຕິບັດໜ້າທີ່ວຽກງານຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ໄດ້ທຸກສະພາບການ.